ໂຮຍໜ້າ ແລ້ວກໍເອົາເຂົ້າເຕົາອົບ ເຕົາໜຶ້ງຫັ້ນແຫຼະ ອົບແປ້ງໜ້ອຍໜຶ່ງ ເພາະວ່າລຳພັງຊີດເອງແລ້ວມັນກະບໍ່ໄດ້ມີລົດຊາດຫຍັງ ຄືມັນຊິຫຼາຍໆ ມັນຊິ ພິກໄທດຳ ແກ້ລ່ຽນຕົວນີ້ນະ. ໃສ່ຄວາມຫຼາຍຄວາມໜ້ອຍຕາມປະລິມານ. ຖ້າໂຮຍເກືອຕ້ອງແນວນີ້. ນີ້ ຂະໜົມ ທີ່ເຫຼືອກໍຄຸກໃຫ້ມັນເຂົ້າກັນ. ຄັກໆໆ. ໂຕນີ້ຍ້ອນເອື້ອຍຟ້າໃສເອົາລົງເຟສມື້ສ່ວນເລີຍ ຈຶ່ງພາກັນຄິດໄອເດຍ ຄິດໄອເດຍມາເຮັດເລີຍ. ໂອ້ຍ ອະໄລ ຊວບ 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 ເນຍ ເຄື່ອງປຸງ. ວ້າວ ໃສ່ເບິດໂລດ. ໂອ້ຍ ຊີມ ໂອ້ໂຫ ເຜັດ ເຜັດບໍ່ນີ້? ນີ້ຜົງຊີສມັນ ຜົງເຄື່ອງປຸງຊີສມັນ. ຫອມຊີສເລີຍເວີຍ. ທີ່ຈິງກິນຈັ່ງຊີ້ກໍແຊບແລ້ວທີ່ຈິງນະ ແຕ່ໄຮໄລຂອງເຮົາມັນຍັງບໍ່ຈົບຢູ່ຕົງນີ້. ເບຄອນ ເບຄອນ ເອີ້ນແຮມ ນີ້ເລີຍຈ້າ. ນີ້ເລີຍເວີຍ ຈັດລຽງໃຫ້. ໂອເຄ ໂອເຄ ບໍ່ແຊບຊິໄປໃສ. ທາດາ ຊີສນະຄັບ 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 ຊີສນະຄັບ. ຄົນທີ່ຢ້ານຕຸ້ຍກະໃສ່ໜ້ອຍໜຶ່ງ ສຳລັບພວກເຮົາບໍ່ເຄີຍຢ້ານຕຸ້ຍເນາະ. ມີແຕ່ຕຸ້ຍຢ້ານ ພວກຕຸ້ຍຢ້ານເອົາອີກ. ເອົາແລ້ວ ໃຫ້ມັນໄດ້ສາມ ຍັງໆ ລົດຊາດທີສອງ ລົດຊາດທີສອງ ລົດຊາດເຜັດ ເຜັດມະລຸເກລຸ ປຶບ ຕັດຈົບແບບນີ້ໃຫ້. ວ້າວ ໂຕນີ້ຊີສ ຊີສຊົງເຄື່ອງມາກເລີຍ. ຂໍອະນຸຍາດໃສ່ມືກ່ອນເດີຄ່ະ ສະດວກສະບາຍ. ເຊໂອ ໜູຜູ້ນັ້ນດາວ ກິນຕົ້ມໝີ່ ຕົ້ມໝີ່ຊີສ. ເຈົ້າເກົ່າ ທາແລນ ຂໍອະນຸຍາດໃສ່ມື ເພື່ອຄວາມສະດວກສະບາຍ ແລະ ຄວາມວ່ອງໄວ. ສຸດຍອດ. ທີສາມ ອ້າວ ອຶບ ໄດ້ໜ້ອຍແຫຼະ ກິນນ້ຳຢູ່ເບິ່ງດູ. ທາດາ ນີ້ຕົວທີສາມ ບາດນີ້ນະ. ໄດ້ກໍ ຕ້ອງໃຊ້ມີດຕັດ. ແຊບ ລົດຊາດຕົວຊອສຕົວນີ້ມັນຈະຄ້າຍໆກັນເບິດເລີຍ. ດີລະ ຊິລະ ເຈົ້າສຸສັ່ງແບບບໍ່ຮູ້ ມັນເຮັດບໍ່ໄດ້. ສຸດທ້າຍ ເຈົ້າເກົ່າ ແຊບ ເອົາເລີຍ. ວ້າວ ອ່ະ ເອົາອອກເລີຍ. ໂອ້ ຂັ້ນຕອນໜຶ່ງກໍຄືຕ້ອງເຜົາໜ້າມັນກ່ອນເນາະ ເຜົາໜ້າມັນກ່ອນ ໃຫ້ມັນມີກິ່ນໃໝ່ໆເນາະ. ເຜົາມັນກ່ອນ ເຜົາມັນກ່ອນ ເຜົາກິນ. ເອົາລະນະ ມາຈ້າ ມາ ອັນນີ້ກະເສັດຮຽບຮ້ອຍແລ້ວ ເຮົາຊິມາຊີມແຕ່ລະລົດເນາະ. ອັນນີ້ແມ່ນລົດສີເຫຼືອງ ມາ ເຮົາມາຊີມກັນເລີຍ. ວ້າວ ໂອ້ຍ ບໍ່ໄດ້ມີເວີຍ. ບໍ່ເຜັດຫຼາຍ ລົດນີ້ນະແຊບ. ຕົວນີ້ຍັງບໍ່ໄດ້ເຜົາໜ້າ ຕົວນີ້ຍັງບໍ່ໄດ້ເຜົາໜ້າ ບໍ່ເປັນຫຍັງ ດຽວເຮົາຊີມກ່ອນ. ໂອ້ ວ້າ ມາ ບອກເລີຍວ່າແຊບ ບໍ່ເຜັດ ບໍ່ເຜັດ. ລົດທີສາມກັນເລີຍເນາະ ມາໃສ່ແຮມນຳ. ແຊບ ແຊບ. ມື້ນີ້ເຮົາກໍໄດ້ເຮັດວິທີໃຫ້ເບິ່ງແລ້ວເນາະ ແລ້ວກໍມາຊີມໃຫ້ເບິ່ງວ່າແຕ່ລະລົດຊາດ ຕົວນີ້ຈະບໍ່ເຜັດຫຼາຍ ຕົວນີ້ເຜັດ ຕົວນີ້ກໍບໍ່ເຜັດ ແຊບທຸກລົດເນາະ ແຊບຄົນລະແບບ. ເອົາລະເນາະທຸກຄົນ ພົບກັນໃໝ່ໃນຄລິບໜ້າ ບາຍບາຍ.